ພີ່ນ້ອງເນາະ ເປີດຄລິບເປີດພາບມາມື້ນີ້ກະຢູ່ບ້ານນ້ອງບຸນທະວີ ແລະ ນ້ອງສາຍຟ້າ ພີ່ນ້ອງເນາະ. ໂອ້ຍ ມາບາດນີ້ເນາະ ຕົກໃຈທາງບ່າວເຜິ້ງກໍໄດ້ເນາະ ບໍ່ໄດ້ແວະວຽນເຂົ້າມາແຕ່ດົນແລ້ວເດ້ພີ່ນ້ອງເນາະ. ເອົາ ຫຼັງຈາກບ່າວເຜິ້ງຫ່າງຫາຍໄປຫຼາຍມື້ພີ່ນ້ອງເນາະ ໃນມື້ນີ້ກໍຊິໄດ້ເດີນທາງຂຶ້ນເຊໂປນພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ ເພາະວ່າຢູ່ທາງບ້ານບ່າວເຜິ້ງຊິມຫຼັກ 9 ບໍ່ຄ່ອຍມີສັນຍານ ມີແຕ່ຫຼັກ 5 ຫາສັນຍານຍາກພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ. ເອົາ ພຸ້ນແຫຼະ ມື້ນີ້ກໍມາແວະວຽນເບິ່ງບ້ານນ້ອງຕົ້ນກ້າກ່ອນພີ່ນ້ອງເນາະ. ພໍດີທາງຜ່ານພໍດີໄດ໋ພີ່ນ້ອງເນາະ. ພໍດີແລ່ນນຳກົ້ນອາຈານຂຶ້ນມາ ໄດ້ບໍ່ໄດ້ໄປສັ່ງມາຊ້ຳພີ່ນ້ອງເນາະ ເພາະວ່ານັດກັບອາຈານໄວ້ວ່າຊິພໍ້ກັນຢູ່ດົງເຫັນເນາະ. ອັນນີ້ເປັນບ້ານນ້ອຍຄອຍທາງຫຼັງເກົ່າຂອງນ້ອງເພິ່ນພີ່ນ້ອງເນາະ. ເມື່ອກ່ອນຄອກເປັດຄອກໄກ່ນີ້ເນາະ ເຂົ້າມາກັບລຸງແຕ່ດົນໆແລ້ວພີ່ນ້ອງເນາະ. ທາງບ່າວເຜິ້ງກໍບໍ່ໄດ້ເຂົ້າມາເລີຍວ່າຊັ້ນຊະ. ໂອ້ໂທເນາະ ຊິຫຼຸດບໍ່ເຮີ້ຍ. ໂອ້ ກິ້ງກະລຸຍກະລວຍຢູ່ ຕາຢ້ານຊ້ຳ. ບໍ່ມັດໄວ້ເດ້ ເພິ່ນກໍໄດ້ເນາະ. ເອົາ ກ່ອນອື່ນເດີພີ່ນ້ອງ ທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ອັນນີ້ກໍເປັນເວລາ 8 ໂມງເຊົ້າແລ້ວເດ້ເນາະ 8 ໂມງເຄິ່ງໆແລ້ວແຫຼະ. ເນາະ ນ້ອງບຸນທະວີກັບນ້ອງສາຍຟ້າຢູ່ບໍ່ເດ້ເນາະ ຊິຈື່ຊິຈຳກັນໄດ້ຢູ່ບໍ່ເນາະ. ບໍ່ໄດ້ເຂົ້າມາແຕ່ດົນແລ້ວເດ້ນີ້ເນາະ. ເບິ່ງກ່ອນ ໂອ້ ເນາະ 32 ຕົ້ນ ພໍດີຈົບພໍດີງາມພີ່ນ້ອງເນາະ ບ້ານຕົງນີ້ນະ. ໄດ້ຈັກຫຼັງໜຶ່ງປູກໄວ້ຢູ່ນາເດ້ ຄືຊິຄັກພີ່ນ້ອງເນາະ. ເອົາ ອັນນັ້ນກໍເປັນນ້ຳບາດານເນາະ. ໂອ້ ຫ້ອງນ້ຳມີທັງຫ້ອງອາບແຍກ ແລ້ວກໍຫ້ອງອາບ ແລ້ວກໍຫ້ອງ ຊິເອີ້ນແນວໃດໃຫ້ມັນສຸພາບພີ່ນ້ອງເນາະ ຫ້ອງສຸຂະ ຫ້ອງສຸຂາວ່າຊັ້ນຊະເນາະ. ເພິ່ນເຮັດຫຍັງອັນນີ້ເນາະ ສົງໄສເພິ່ນເຮັດບ່ອນລ້ຽງປາລ້ຽງຫອຍບໍ່ນີ້ເນາະ. ໂອ້ ອັນນີ້ເພິ່ນກໍຂຸດໃກ້ໂພດພີ່ນ້ອງເນາະ ຫົວຂັງ ໃສ ບໍ່ໄດ້ມາແຕ່ດົນ ລອງໂຍງຢູ່ນ້ຳໄດ້ຢູ່ບໍ່ນີ້. ຮຶບ ໂອ້ ໄຫຼຄືເກົ່າເນາະ. ໃຜເດ້ນະເນາະ. ໂດຍ ສະບາຍດີທາງອາຈານ. ໂອ້ ໄລ່ຫຼັງເກືອບບໍ່ທັນ. ໃຜນີ້? ນ້ອງບຸນທະວີບໍ່? ໂອ້ ອ້ວນຂຶ້ນເນາະດຽວນີ້ເນາະ. ສະບາຍດີເດີບັກຫຼ້າເດີ. ຈຳອ້າຍໄດ້ຢູ່ບໍ່? ບໍ່ເພິ່ງ. ຍັງຈຳໄດ້ຄືເກົ່າເນາະ. ຈື່ຢູ່. ເອົາຕິດເອົາຕຶ້ມກ່ອນບັກຫຼ້າ. ໂອ້ ໄປເຮັດ ໄປກິນຫຍັງມາຄືອ້ວນແທ້ນີ້? ຮະ? ກິນເຂົ້າ. ວ່າກິນຫຼາຍເດ້ເນາະ ກິນຫຼາຍກວ່າອ້າຍຈັກນີ້. ອ້ວນຕັບເລີຍພີ່ນ້ອງເນາະ. ໂອ້ ໜາວ. ໜາວບໍ່? ບໍ່ມີເສື້ອແຂນຍາວໃສ່ບໍ່ບັກຫຼ້າ? ມີ. ຮະ? ມີ. ລະວັງເດີ ຈະຍ່າງໄປເຕະໄອ້ເຄື່ອງໄມ້ເຄື່ອງມືເພິ່ນນະເນາະ. ອໍ ນ້ອງສາຍຟ້າເພິ່ນຢູ່ພີ້ເນາະ. ອໍ ໂທ້ ລົງມາກະຕູ້ ເນາະ ລະວັງປະຕູເຕັມມືດ້ວຍລູກ. ເຈາະຮູໜຶ່ງກ່ອນ. ນ້ອງສາຍຟ້າບໍ່ລະ? ໂອ້ ຈື່ອ້າຍໄດ້ຢູ່ບໍ່ນ້ອງສາຍຟ້ານີ້? ສະບາຍດີລະ. ສະບາຍດີ. ໃຫຍ່ເລີຍເນາະ. ຂຶ້ນມາໃຫ້ເພິ່ນກັບຊຸກໆເນາະ. ອັນນີ້ຜູ້ຊ່ອຍຊ່າງບໍ່ນີ້? ແມ່ນ ເອົານັດດຽວ. ເອົາ ນ້ອງສາຍຟ້າເຮັດເອງເລີຍເນາະ. ໂອ້ ຄັນວ່າບໍ່ເຫັນອີກຈັກ 2 ປີນີ້ ເປັນບ່າວເຕັມໂຕແລ້ວເດ້ນີ້. ແຕ່ວ່າໂຕໃຫຍ່ໂພດ. ລົງມາພີ້ນ້ອງສາຍຟ້າມາ. ອັນນັ້ນນ້ອງບຸນທະວີ ລົງມາພີ້ ລົງມາພີ້ ເຈົ້ານະ. ຊິຂຶ້ນໄປປະຕູຊິໜີບມືເຈົ້ານະ. ບໍ່ໜີບ. ບ້າ ເຫັນບໍ່ຕົວບິດ. ຂ້າງຫຼັງຄື ໃສ ໃສ ປ້າ ບໍ່ໄດ້ເຫັນແຕ່ດົນເນາະ. ເຮັດແນວໃດຄືຈະວ່າອ້ວນຄັກແທ້ນີ້ນະ? ໄດ້ກິນເຂົ້າກັບຫຍັງແຕ່ລະມື້ນະ? ກິນເຂົ້າ ເບິ່ງເຕະພ້າເດ້ ເບິ່ງເຕະພ້າເດ້. ກິນເຂົ້າກັບປີ້ງໄກ່. ກິນເຂົ້າກັບປີ້ງໄກ່. ໂດຍ. ໂອ້ ບ່າວລີເຂົ້າມາຫາດຸ ອ້ວນເດ້ນີ້ເນາະ. ທາງທີມງານມື້ນີ້ມີໃຜເຂົ້າມາແດ່ລະ? ມື້ນີ້ ໂດຍ ມີອາຈານລາວ. ໂດຍ ແລ້ວກໍໃຜອີກລະ? ແລ້ວກໍເຈົ້າ. ຫາກັນສອງຄົນເນາະ. ໂດຍ. ໂອ້ ແຕ່ເຫິງແຫຼະ ທາງອ້າຍບໍ່ໄດ້ແວະເຂົ້າມາເນາະ ຂໍໂທດຂໍອະໄພນຳຫຼາຍໆ. ປາກໄປເຮັດຫຍັງມານີ້ຮະ? ເຮົານອນ ເຮົາກໍ ຮະ? ເຮົານອນຕື່ນມາແບບເປັນແບບນີ້ ເຮົາກໍບໍ່ຮູ້. ບໍ່ແມ່ນດອກ ເຈົ້າກັດມັນ. ບໍ່ແມ່ນ. ປາກເຈົ້າແຕກ. ມັນແຕກ. ຈັ່ງຊີ້ແຫຼະ ຍາມໜາວລະຫາ ຈະດູດຈັ່ງຊີ້ແຮງເຈັບເລີຍຫາ ເຈັບແທ້ໆເດ້ພີ່ນ້ອງເນາະ. ໂອ້ໂຕເນາະ ຈັກໜ້ອຍກໍໃຫຍ່ທັນອ້າຍແລ້ວນີ້. ແມ່ເຈົ້າເດ້ຊະ? ຕໍ່ໄປແລ້ວ ເອົາກັບແລ້ວ. ໂອ້ ເພິ່ນກັບກຸງເທບແລ້ວບໍ່ລະ? ໂດຍ. ເພິ່ນມາຈັກມື້? ເພິ່ນມາ 4-5 ເດືອນ. ເພິ່ນມາ 4-5 ມື້ແລ້ວເພິ່ນກໍກັບ. 5 ເດືອນ 6 ເດືອນແຫຼະ. 5 ເດືອນ 6 ເດືອນ. ໂດຍ ເພິ່ນມາ. ແລ້ວເພິ່ນກໍກັບ. ທ້ອງນະເດ້ຊະລະ? ນອນຢູ່ໃສນີ້? ນອນຢູ່ໃສ? ນອນຢູ່ໃສດຽວນີ້? ນອນຢູ່ ມື້ຄືນນີ້ບໍ່? ແມ່ນ. ຫ້ອງນີ້. ໃສ ໄປເປີດເບິ່ງດູ ເປີດໄດ້ບໍ່? ໂອ້ ຢູ່ກັນສອງຄົນ ສອງໄອ້ນ້ອງນີ້ເນາະ. ນອນຢູ່ໃສ? ນອນຢູ່ນີ້. ນອນຢູ່ນີ້. ແລ້ວເອົາເຄື່ອງມືບ່ອນນອນເອົາອອກເບິດແລ້ວ. ມື້ຄືນນີ້ນອນນີ້ ໂດຍ ກ່ອນຫັ້ນເດ້ ຈະນອນໃສນະ? ຕະກີ້ນະ ພຸ້ນແຫຼະ. ມື້ກ່ອນນອນຫັ້ນ. ໂດຍ. ແຕ່ມື້ຄືນນີ້ມັນໜາວເນາະ. ໂດຍ. ເລີຍເອົາສາດກັບທີ່ນອນມາ ເຂົ້າມານອນນີ້ກ່ອນ. ໂດຍ. ໜາວເດ້. ອັນຍັງຈື່ກັນໄດ້ຢູ່ເນາະເຈົ້າເນາະ. ເກັ່ງ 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 ເອີຍ ເນາະ. ເອົາ ໂຕະກໍໄດ້ວ່າໄດ້ໃຊ້ອັນນີ້. ບໍ່ຕາ. ບໍ່ຕາ. ໂດຍ. ບໍ່ຕາບ້ານໃດເດ້ເນາະ? ເພິ່ນຄົນບ້ານໃດ? ຮູ້ຈັກບ້ານເພິ່ນຢູ່ບໍ່? ບໍ່ຮູ້. ບໍ່ຮູ້ຊ້ຳ. ອ້າວ ຄືບໍ່ຖາມຊື່ບ້ານເພິ່ນລະບັກຫຼ້າ? ເປັນຫຍັງອັນນີ້? ເຂົ້າ. ໂອ້ ນອນເຝົ້າເຂົ້ານີ້ແຫຼະເນາະ. ໂດຍ. ກິນເຂົ້າກັບຫຍັງມື້ນີ້ລະ? ເຮົາກິນເຂົ້າກັບຕຳໝາກແຕງມື້ນີ້. ໃຜເປັນຄົນຕຳໃຫ້ມື້ນີ້? ພໍ່ຊ່າງ. ພໍ່ຊ່າງ. ຈັກໂມງບ່າວລີເພິ່ນຊິເຂົ້າມານີ້? 4 ໂມງພຸ້ນແຫຼະ. 4 ໂມງແລງພຸ້ນເນາະ. ໂດຍ. ອໍ ແລະ ພີ່ນ້ອງເນາະ ເປັນເວລາຂອງ ຄືນນີ້ ມື້ຄືນ 6 ໂມງບ່າວລີ. ຄືນນີ້ບ່າວລີເພິ່ນມາ 6 ໂມງ. ໂດຍ. ເມືອ 8 ໂມງ. ມາ 6 ໂມງ ເມືອ 8 ໂມງເນາະ. ໂດຍ. ເພິ່ນມາກັບໃຜແດ່ແຕ່ລະເທື່ອ? ມາ ບາງເທື່ອກໍມາກັບບ່າວຍາວ. ໂດຍ. ບ່າວນິວມາກັບອ້າຍພັດໄຊ. ໂດຍ. ໂອ້ ຫຼາຍຄົນເນາະເຂົ້າມາເນາະ. ເອົາ ບັດເຮືອນນ້ອຍຫຼັງນັ້ນໃຜນອນຊະລະ? ບຸນທະວີ. ບຸນທະວີ ເຈົ້າມານອນນີ້ຜູ້ດຽວ? ນອນກັບພໍ່ຊ່າງ. ອໍ ນອນກັບພໍ່ຊ່າງຢູ່ນີ້. ໂດຍ. ເນາະ ພໍ່ຊ່າງເພິ່ນມານອນຢູ່ນີ້ນຳເຈົ້າ. ໂດຍ. ເປັນແນວໃດສະ ທາງອັນແມ່ເຈົ້າ ເພິ່ນບໍ່ຢາກມາຢູ່ບ້ານເລີຍບໍ່ລະ? ຍັງບໍ່ມີເງິນມາ. ຍັງບໍ່ມີເງິນມາ. ໂດຍ. ເນາະ ອົດເອົາເດີ. ຈັກໜ້ອຍກໍແລ້ວແຫຼະ ເຮືອນເຈົ້ານີ້ກໍໄດ້. ເຮືອນແລ້ວເດ ເພິ່ນກໍຊິມາແລ້ວແຫຼະນີ້ເນາະ. ເພາະວ່າເພິ່ນຫາເງິນເຮັດເຮືອນເຮັດຊານ ພີ່ນ້ອງເນາະ ເພິ່ນບໍ່ມີບ່ອນຊົນບ່ອນເຊົາ. ຈຳໃຈ ຈຳເປັນຕ້ອງໄດ້ປະລູກໄວ້ຢູ່ບ້ານຢູ່ຊ່ອງກ່ອນເນາະ ເລີຍໄປຫາເງິນຄຳ. ແຕ່ກີ້ອ້າຍກໍແບບນີ້ແຫຼະນ້ອງເອີຍ ທາງບ່າວເພິ່ງນະເດ້. ທາງຕູ້ພໍ່ຕູ້ແມ່ເພິ່ນໄປຫາເງິນ ຖິ້ມແຕ່ອ້າຍໄວ້ກັບແມ່ໃຫຍ່ເນາະ. ແຕ່ຍັງດີ ອ້າຍຍັງຢູ່ໄດ້ຢູ່ກັບແມ່ໃຫຍ່ ກັບນ້າສາວ ກັບພໍ່ຕູ້. ສ່ຳເຈົ້ານີ້ນະ ແຕ່ກີ້ອ້າຍກໍແລ່ນຫຼິ້ນ ລົງຫຼິ້ນນ້ຳຫຼິ້ນໃນພຸ້ນ. ເດີ ແຕ່ວ່າຊິເລົ່າສູ່ຟັງເດີ. ພໍ່ກັບແມ່ອ້າຍມາແຕ່ກຸງເທບແມ່ນບໍ່? ເພິ່ນປະອ້າຍໜີໄວ້ແຕ່ຢູ່ບ້ານລະພັນນະ ຕັ້ງແຕ່ອາຍຸ 3-4 ປີນີ້ແຫຼະເນາະ ປະມານນີ້. ອາຍຸ 5 ປີ ບາດນີ້ 5 ປີແລ້ວ ທັງຕູ້ພໍ່ຕູ້ແມ່ເພິ່ນກັບມາແຕ່ກຸງເທບລະ. ເພິ່ນຂີ່ລົດຈັກເຂົ້າມານັ້ນ ອ້າຍບໍ່ຈື່ເພິ່ນ. ແຕ່ກີ້ບໍ່ໄດ້ໃສ່ສົ້ງເດ້ ແຕ່ກີ້ເດ້. ສົ້ງຍັງບໍ່ມີໃສ່ ຍັງປະສົ້ງແລ່ນຢູ່ເດ້. ດີເດ້ເຈົ້າຍັງມີສົ້ງໃສ່ຊຸມື້ນີ້ຫຼ້າເອີຍເນາະ. ບາດມື້ທ່ຽງນີ້ຊິເອົາຫຍັງໃຫ້ຊ່າງກິນຊະ? ຮະ? ຊິເອົາຫຍັງໃຫ້ຊ່າງກິນບາດທ່ຽງ? ຍັງບໍ່ມີ. ຍັງບໍ່ມີແນວກິນເລີຍ. ໂດຍ ເຮັດແລ້ວຕົ້ມໄກ່. ຮະ? ເຮັດເຮືອນແລ້ວຕົ້ມໄກ່ກິນ. ເຮັດເຮືອນແລ້ວຈຶ່ງຕົ້ມໄກ່ກິນ. ໂດຍ. ອໍ ໂທ້ ຢ່າລືມເອີ້ນອ້າຍນຳເດີ. ໂດຍ. ເນາະ ເອີ້ນ ໄກ່ອົບເຟືອງ. ໄກ່ອົບເຟືອງ ເຮັດເປັນຢູ່ບໍ່? ໃຜເປັນຄົນເຮັດ? ໃຫ້ບ່າວຍາວເຮັດ. ໃຫ້ບ່າວຍາວເຮັດເນາະ. ເດ້. ເຊື່ອຢູ່ພີ່ນ້ອງເນາະ ທາງບ່າວຍາວເພິ່ນເຮັດເປັນຢູ່ເນາະ. ບ່າວຍາວເພິ່ນເຂົ້າມາແຕ່ລະເທື່ອເພິ່ນເຮັດຫຍັງໃຫ້ກິນລະ? ບາງເທື່ອກໍຕົ້ມໝີ່. ອ່າຮະ ແລ້ວກໍຫຍັງອີກບັດນີ້? ແກງໜໍ່ໄມ້. ແກງໜໍ່ໄມ້. ໂອ້ ໂດຍ ບ່າວຍາວເພິ່ນຈັດການໃຫ້ເລີຍເນາະ. ໂດຍ ບ່າວຍາວຫຼໍ່ບໍ່ ບ່າວຍາວນີ້? ຫຼໍ່. ບ່າວຍາວຫຼໍ່ເນາະ. ໂດຍ. ອັນຄົນທີ່ເຂົ້າມານີ້ໃຜຫຼໍ່ກວ່າໝູ່ໃນທີມງານອ້າຍນີ້? ມີໃຜຫຼໍ່ກວ່າໝູ່ເຈົ້າວ່າ? ຮະ? ຍັງບໍ່ຮູ້. ຍັງບໍ່ຮູ້. ມັນເຂີນເດ້ນີ້ເນາະ. ໂອ້ ບໍ່ໜ້າເຊື່ອ ເຈົ້າຊິອ້ວນຈັ່ງນີ້ເນາະ. ອັນເຈົ້າມາຈາກບ່າວບຸນຕອນນັ້ນ. ບ່າວບຸນສາລະວັນບໍ່? ໂດຍ ແລ້ວກໍບ່າວຫຍັງວະ ຈັນແມ່ນບໍ່? ໂດຍ ອ້າຍເຂົ້າມາຫັ້ນໃດ໋. ໂດຍ. ແມ່ນ ທັງອ້າຍເຂົ້າມາກັບອັນບ່າວບຸນສາລະວັນ ແລ້ວກໍທັງລຸງຈັນນຳເນາະ ສາມກົກສາມເຂີຍຄືເກົ່າພີ່ນ້ອງເນາະ. ເອົາ ພໍ່ຕູ້ ຮະ? ບ່າວບຸນລາວອອກລົດໃໝ່. ແມ່ນເຈົ້າ ລາວເພິ່ນອອກລົດໃໝ່ແລ້ວເນາະ. ອັນນັ້ນພໍ່ຕູ້ເຈົ້າລະວ່າເນາະ. ໃຊ່ ໂດຍ. ຂ້າງທາງແມ່ນບໍ່? ໂດຍ. ເອົາ ໂທລະສັບໄປຄໍລົ້ມລົງຊີ້ນີ້. ເອົາ ໂທລະສັບກະບໍ່ມີແຮງຢືນແລ້ວພີ່ນ້ອງເອີຍ. ພໍ່ຕູ້ເພິ່ນມາຫຍັງຫັ້ນນະ? ເພິ່ນມາຫາເກັບ ເຮົາກໍບໍ່ຮູ້. ຄືເຫັນເພິ່ນເກັບຜັກຢູ່ໃນຫັ້ນເນາະ. ເກັບຜັກໃນໃສ? ແມ່ນ ໃນຂ້າງວັດເດ້. ແມ່ນໆ ເພິ່ນເກັບຜັກຫຍັງເດ້ເນາະ ຮູ້ຢູ່ບໍ່? ເຮົາກໍບໍ່ຮູ້. ເພິ່ນເລຍປາກຈົນປາກແຕກນີ້ເນາະ. ອາບນ້ຳຢູ່ບໍ່ນີ້ຍາມມື້ແລງນະ? ອາບ. ອາບຢູ່ເນາະ. ຕົ້ມອາບບໍ່ ຫຼືວ່າອາບເລີຍໂລດ? ອາບເລີຍແຫຼະ. ອາບສອງເທື່ອພຸ້ນມື້ຄືນນີ້. ມື້ຄືນນີ້ອາບສອງເທື່ອ. ໂອ້ຍ ຄືອາບຫຼາຍເທື່ອແທ້. ບໍ່ໜາວບໍ່? ບໍ່ໜາວ. ບໍ່ໜາວເນາະ. ໃຫ້ບີອາບມາເທື່ອໜຶ່ງ. ເອົາ ແມ່ນແຫຼະພີ່ນ້ອງເນາະ. ຈັ່ງກໍ 10 ປີອາບນ້ຳບໍ່ໜາວ 20 ປີຫຼິ້ນສາວບໍ່ເບື່ອ ເພິ່ນວ່າເນາະ. ເອີຍ 30 ປີນີ້ອາບນ້ຳຍັງບໍ່ໜາວ ເພິ່ນວ່າ. ອີ່ຫຼີບໍ່? ເຮົາ 8 ປີ ນີ້ ເຮົາ 8 ປີຫັ້ນຍັງບໍ່ໜາວເລີຍເນາະ. ໜາວຢູ່ບໍ່ເຈົ້າ ຫຼືວ່າເພິ່ນເວົ້າຕົວະຊື່? ໜາວປານໃດ. ບໍ່ໜາວປານໃດເນາະ. ມື້ຄືນນີ້ນ້ຳບໍ່ຄ່ອຍໜາວພີ່ນ້ອງເນາະ. ມື້ນີ້ກໍບໍ່ຄ່ອຍໜາວປານໃດຢູ່ທາງບ້ານວ່າເພິ່ນ ຫຼືວ່າລົມບໍ່ພັດບໍ່ ອອກມານອກຈັ່ງຊີ້ນີ້. ໂອ້ຍ ເນາະ ໂວຍໆ ເນາະ ລົມໂວຍໆ ຄອຍທາງ. ໂອ້ຍ ຄິດຮອດລູກສາວເດ້ ຂ້ອຍກໍໄດ້ພີ່ນ້ອງເອີຍ. ເອົາ ຈັ່ງໃດ ອາບຕອນບ່າຍໂມງຫັ້ນຈັ່ງບໍ່ແດດ. ອາບຕອນບ່າຍໂມງຈັ່ງບໍ່ແດດ. ມັນແດດ. ອໍ ມັນແດດ ມັນຈັ່ງບໍ່ໜາວເນາະ. ໂດຍ. ຫ້ວຍ ຕອນແລງກໍໄດ້ອາບອີກແລ້ວວ່າ ອາບແຕ່ຕອນບ່າຍ. ອາບແຕ່ຕອນບ່າຍແລ້ວເຊົາເລີຍບໍ່? ໂດຍ. ມັນກໍບໍ່ສ່ຳອາບນ້ຳແລງແລ້ວນີ້ເນາະ. ມັນກໍຕ້ອງອາບຕອນແລງກັບຕອນແລງແຫຼະວ່າ. ຕອນແລງມັນໜາວ. ໃສວ່າຊິຕົ້ມໄກ່ ອັນ ແລ້ວເຮືອນຊິຕົ້ມໄກ່ ຊ່າງກິນໄກ່ມີຫຼາຍແລ້ວບໍ່ໄກ່? ມີຢູ່. ມີຈັກໂຕ ນັບຢູ່ບໍ່? ມັນໄດ້ໄກ່. ໂອ້ ໄກ່ຜູງໃຫຍ່ເນາະ. ເນາະ. ຈົ່ງຄານໄວ້ໃຫ້ອັນທາງອ້າຍແດ່ເດີ ຄາໜຶ່ງເດີ. ໂດຍ. ຊິໄດ້ກິນນຳຢູ່ບໍ່ນີ້ເນາະ? ຄັນເຈົ້າບໍ່ມາ. ນະ ຖ້າວ່າອ້າຍບໍ່ມາເດ້ ເຈົ້າຈົ່ງໄວ້ ເຈົ້າຊິເຮັດແນວໃດບັດນີ້? ກະມາ. ບໍ່ລີລາວຕ້ອງມາ. ອ້າວ ພີ່ນ້ອງເນາະ ພຸ້ນແຫຼະ ແລ້ວສະຫວັດດີ ຜູ້ດີ ອັນນີ້ແຫຼະ ຮອດຂຶ້ນເຮືອນໃໝ່ໃສ່ຫຍ້າງາມເນາະ. ບາງເທື່ອກໍກິນໝູກະທະ ບາງເທື່ອກໍ ໂອ້ ກິນໝູກະທະອີກບໍ່? ໂອ້ ຜູ້ໃດໝູກະທະລາວ ພີ່ນ້ອງເນາະ. ໃຜພາກິນໝູກະທະ? ບ່າວ ເຂົາບ່າວນິວ ບ່າວລີ ບ່າວນິວ ບ່າວລີເນາະ. ໂດຍ. ມັກບໍ່ໝູກະທະນີ້? ມັກຢູ່. ມັກຢູ່ເນາະ. ກິນຈັກເທື່ອແລ້ວໝູກະທະນີ້? ກິນສອງສາມເທື່ອແລ້ວ. ສອງສາມເທື່ອແລ້ວເນາະ. ໂດຍ. ໂອ້ ເນາະ ເອີ້ນອ້າຍເດີບັດໜ້າເດີ. ໂດຍ. ເນາະ ຈັ່ງພໍລາວຈັ່ງອ້ວນພີ່ນ້ອງເນາະ. ບ່າວລີເຂົ້າມາລາວພາລາວກິນແຕ່ໝູກະທະນີ້ເນາະ. ຈັກໂລແລ້ວ ໄດ້ໄປຊັ່ງນ້ຳໜັກເບິ່ງຢູ່ບໍ່? ຍັງ. ຍັງເນາະ. ໂດຍ. ໂອ້ ບໍ່ແມ່ນຊິເຂົ້າ 30-40 ໂລແລ້ວບໍ່ຈັກອັນນີ້ເນາະ. ບໍ່ໄດ້ໄປຫຼິ້ນນ້ຳເລີຍເນາະ ດຽວນີ້ເນາະ. ໂດຍ. ເອົາ ພີ່ນ້ອງເນາະ FC ປ້າລຸງຍັງຈື່ຍັງຈຳກັນໄດ້ຢູ່ບໍ່ ນ້ອງບຸນທະວີກັບນ້ອງສາຍຟ້າເນາະ. ອັນນີ້ເປັນນ້ອງສາຍຟ້າພີ່ນ້ອງເນາະ ຜູ້ເປັນນ້ອງຫຼ້າເພິ່ນ ຜູ້ຄົນນ້ອຍວ່າຊັ້ນຊະ. ມາຮອບກ່ອນ ໂອ້ຍ ນ້ອຍໆ ພີ່ນ້ອງເນາະ ຈ່ອຍໆ ລາວກໍໄດ້ເນາະ. ບາດນີ້ຕັ້ງແຕ່ບ່າວລີເນາະ ກັບທີມງານເຂົ້າມາດຸໆ ນີ້ ບ້າ ເນາະ ທີມງານເຂົ້າມາດຸກໍຍັງບໍ່ປານໃດພີ່ນ້ອງເນາະ. ບ່າວລີເຂົ້າມາພີ່ນ້ອງເນາະ ລາວຫາແຕ່ຂອງກິນມາໃຫ້ທາງນ້ອງບຸນທະວີເພິ່ນເນາະ ແມ່ນບໍ່? ບຸນທະວີບໍ່ກິນປານໃດ. ຮະ? ເຮົາກິນແຕ່ນົມ. ເຮົາກິນແຕ່ນົມ. ໂອ້ ຂອງຢູ່ຂອງກິນບໍ່ປານໃດເນາະ ກິນແຕ່ນົມ. ນົມຫຍັງ? ກິນນົມຫຍັງຫະ? ນົມ ລືມແລ້ວ. ລືມແລ້ວ. ໂດຍ. ເບິດແລ້ວບໍ່? ນົມເບິດແລ້ວບໍ່? ຍັງຢູ່. ຍັງຢູ່ເນາະ. ລາວກິນນົມພີ່ນ້ອງເນາະ ອ້ວນຂຶ້ນ ອ້ວນຂຶ້ນ ລາວກໍໄດ້. ໂອ້ ເອົາເນາະ ເອົາ ກໍຊັ້ນທາງອ້າຍຊິຂໍໂຕລ່ຳລາກ່ອນເດີສະຫຼະເດີ. ໂດຍ. ເຈົ້າຊິໄປໃສລະ? ອ້າຍກໍຊິຂຶ້ນພຸ້ນແຫຼະຜູ້ ໄປເຊໂປນນຳອາຈານລາວເພິ່ນຜູ້. ໂດຍ. ບໍ່ໄດ້ມີຫຍັງເຂົ້າມາຝາກມາຕ້ອນບັກຫຼ້າເລີຍ. ໂອ້ ພີ່ນ້ອງເນາະ ທາງອາຈານວ່າຖ້າຢູ່ດົງເຫັນເດີ ເພິ່ນວ່າ ແລ່ນມາວ່າເພິ່ນກໍໄດ້ເນາະ ເພາະວ່າແວະເຂົ້າຫ້ອງນ້ຳກ່ອນຮອດວັດມະຫາໂຊກພີ່ນ້ອງເນາະ ມາບໍ່ຮອດຈອດເຖິງເຈັບທ້ອງກ່ອນພີ່ນ້ອງເນາະ. ອາຈານລາວວ່າ ເອົາມາໄວເດີເພິ່ນວ່າເນາະ ແລ່ນນຳກົ້ນເພິ່ນມາບາດນີ້ເນາະ. ອັນທີ່ຈິງວ່າເພິ່ນອອກມາແຕ່ດົນແລ້ວແຫຼະພີ່ນ້ອງເນາະ ແຕ່ຖ້າທາງບ້ານອາຈານລາວເພິ່ນອອກມາຊື່ເລີຍ ເພາະວ່າບ່າວເຜິ້ງຢູ່ບ້ານຄຳເຖົ້າເນາະ ແລ່ນຕົງໄປໃສ່ສູຍ ແລ້ວກະແລ່ນອອກປາກດົງເນາະ. ເນາະ ເອົາ ທາງອ້າຍໄປກ່ອນເດີຫຼ້າເດີ. ໂດຍ. ເນາະ ສະບາຍດີເດີບັກຫຼ້າເດີ. ສະບາຍດີ. ດື້ເດີ. ນ້ອງເມກໍໂທມາຫາຢູ່ບໍ່? ໂທຢູ່. ເນາະ ເອົາເນາະ ທາງອ້າຍໄປກ່ອນ ສະບັດໜ້າບັດໃນອ້າຍຊິມາແວະມາຫຼິ້ນມາແອ່ນນຳໃໝ່ເດີ. ໂດຍ. ເອົາລະເບີດມັນລົງມາເນາະ. ເອົາ ຊິໄປໃສບາດນີ້? ໄປຊ່ວຍວຽກເພິ່ນບໍ່? ຊ່ວຍຢູ່ ນັ່ງພິງແດດກ່ອນເນາະ. ເສື້ອແຂນຍາວເດ້ ຄືບໍ່ເອົາເສື້ອແຂນຍາວມາໃສ່ບັກຫຼ້າ? ຮະ? ອ້າວ ໃສ່ເສື້ອແຂນຍາວບັດຮ້ອນ ບໍ່ໃສ່ກັນອ້າວເລີຍເນາະ. ເອົາເນາະ ເບິ່ງແຍງສຸຂະພາບຮ່າງກາຍເຈົ້າຂອງໃຫ້ດີໆເດີບັກຫຼ້າເດີ ຢ່າໄປຫຼິ້ນນ້ຳຫຼິ້ນໃນເດ້. ເນາະ ເອົາ ພີ່ນ້ອງເນາະ ທາງບ່າວເຜິ້ງຊິໄດ້ບອກນ້ອງເພິ່ນຕະຫຼອດກັບການຫຼິ້ນນ້ຳຫຼິ້ນໃນຊ່ວງລະດູຮ້ອນເນາະ ຫຼືວ່າຍາມຮ້ອນຫັ້ນນະ. ພຸ້ນ ນ້ອງເພິ່ນຊິລົງໄປຫຼິ້ນນ້ຳຢູ່ພຸ້ນເດ້ ຢ້ານເດ້ເນາະ. ເພາະວ່ານ້ອງເພິ່ນກໍຍັງບໍ່ຮອດ 14 15 ຊ້ຳເນາະ. ໂອ້ ທາງອາຈານລາວເພິ່ນຖ້າຕົວນີ້ເນາະ. ໄປຊັ້ນພີ່ນ້ອງເນາະ ທາງບ່າວເຜິ້ງກັບຟ້າວເດ້ ພ້ອມທັງອາຈານລາວເພິ່ນເລີຍ ຊິເດີນທາງຂຶ້ນພຸ້ນລະ ເຊໂປນເນາະ. ມື້ນີ້ໄປສອງຄົນພີ່ນ້ອງເນາະ. ໂອ້ ໂຕເນາະ ໂອ້ ສອງໜຸ່ມກະຊຸ່ມກະຊວຍຫົວໃຈ. ມັນບໍ່ເລີ່ມບໍ່ກະຊຸ່ມກະຊວຍແລ້ວພີ່ນ້ອງເນາະ ເລີ່ມໜາວແລ້ວ. ລູກເຕົ້າເຫຼົ່າກໍຄອງຄອຍຖ້າຢູ່ເຮືອນພຸ້ນເນາະ. ໄປ ຈັກໂມງເດ້ ເຮົາຊິຮອດຈັກໂມງແລ້ວອາຈານນີ້? 9 ໂມງແລ້ວບໍ່? ໂອ້ ເຂົ້າໄປກິນນີ້ 8 ໂມງກວ່າເນາະ. 10 ດຽວ 9 ໂມງ 10 ແລ້ວກໍ 10 11 ປະມານ 11 ຫຼືທ່ຽງພຸ້ນແຫຼະພີ່ນ້ອງເນາະ. ຮອດພຸ້ນກິນເຂົ້າທ່ຽງອີກ ຍັງບໍ່ໄດ້ວຽກໄດ້ງານຫຍັງກໍໄດ້. ເອົາ ກອງທັບເດີນດ້ວຍທ້ອງພີ່ນ້ອງເນາະ. ກັບເຂົ້າຂ້ອຍຕຽມມາແລ້ວ. ຕຽມໄວ້ແລ້ວບໍ່? ໂອ້ຍ ກໍປັ້ນທາງແລ້ວນີ້ເນາະ. ຍັງ ກິນຄົນລະອັນ ຄົນລະບັ້ນບໍ່? ໂອ້ຍ ຄັນ ຢູ່ໄດ້ເບິດມື້ ເຮົາບໍ່ເບິດຊ່ຳໜ້າຫັ້ນ. ກິນເຂົ້າເຊົ້າແລ້ວບໍ່ເຈົ້າ? ກິນແລ້ວ ອັນນີ້ແຫຼະນີ້. ອໍ ໂທ້ ຂ້ອຍໂລດໄດ້ເຂົ້າຈີ່ກ້ອນໜຶ່ງໂລດ ກັບກາເຟນົມໂລດ ກິນໃຫ້ບໍ່ເບິດກາເຟນົມກໍໄດ້. ນັ້ນແຫຼະ ຂ້ອຍບໍ່ຄ່ອຍກິນເຂົ້າເຊົ້າດອກ. ແມ່ນ ຂ້ອຍກໍບໍ່ຄ່ອຍກິນປານໃດອາຈານເນາະ. ຊ່ວງພຸ້ນແຫຼະ ຊ່ວງ 12 ໂມງ. ບ່າຍໆເນາະ. ນ້ອງເຮືອ ໄອ້ນ້ອງ ນ້ອງເຮືອ ນ້ອງງົວພຸ້ນແຫຼະ. ໂດຍ ເນາະ. ເອົາ ຄັນຊັ້ນພົບພໍ້ກັນພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ທາງບ່າວເຜິ້ງ ແລະ ອາຈານລາວຂໍໂຕເດີນທາງກ່ອນພີ່ນ້ອງເນາະ. ໂດຍ ສະບາຍດີເຈົ້າເນາະ. ໄປພົບພໍ້ກັນພີ່ນ້ອງເນາະ. ສຳລັບຄລິບນີ້ຂໍຂອບໃຈທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງຫຼາຍໆຄືເກົ່າພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປພົບພໍ້ກັນຄລິບໜ້າ. ສຳລັບຄລິບນີ້ທາງບ່າວເຜິ້ງ ແລະ ອາຈານລາວຂໍໂຕເດີນທາງແລ້ວພີ່ນ້ອງເນາະ. ລ່ຳລາກ່ອນຄລິບນີ້. ສະບາຍດີເຈົ້າ.